2 ມັງກອນ 2025 ໄດ້ມີພິທີປະກາດຮັບຮອງບ້ານສາທາລະນະສຸກແບບຢ່າງ ຢູ່ທີ່ກຸ່ມນ້ຳລ້ຽງ, ໂດຍຈັດຂຶ້ນຢູ່ທີ່ບ້ານສັນແຟນ ເມືອງຄຳ ແຂວງຊຽງຂວາງ. ພິທີປະກາດຮັບຮອງເອົາສາມບ້ານເປັນບ້ານສາທາລະນະສຸກແບບຢ່າງ ປະກອບມີ ບ້ານສັນແຟນ, ບ້ານຫ້ວຍຫອນ ແລະ ບ້ານພູຫີນ ເມືອງຄຳ ແຂວງຊຽງຂວາງ. ໃຫ້ກຽດເຂົ້າຮ່ວມເປັນປະທານໃນພິທີປະກາດຮັບຮອງສາມບ້ານເປັນບ້ານສາທາລະນະສຸກແບບຢ່າງ ທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ ທ່ານ ວັນໄຊ ອິນປັນຍາ ຮອງເຈົ້າເມືອງເມືອງຄຳ ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານ ປະລິນຍາໂທ ດອກເຕີ ເຢ ຢ່າງ ຮອງຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ, ທ່ານ ປະລິນຍາໂທ ດອກເຕີ ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ລີຢາ ນາວຕູ້ ຍົງເຊັງ ເລຂາພັກກຸ່ມນ້ຳລ້ຽງ, ມີເລຂາພັກບ້ານສາມບ້ານ ພ້ອມດ້ວຍການຈັດຕັ້ງບ້ານທຸກພາກສ່ວນ ແລະ ພໍ່ແມ່ປະຊາຊົນສາມບ້ານເຂົ້າຮ່ວມໃນພິທີດັ່ງກ່າວຈຳນວນ 200 ກວ່າຄົນ. ໃນພິທີ, ທ່ານ ຄຳໝັ້ນ ວັນນະສອນ ເລຂາພັກບ້ານ ບ້ານສັນແຟນ ເມືອງຄຳ ແຂວງຊຽງຂວາງ ໄດ້ຂຶ້ນກ່າວຕ້ອນຮັບແຂກ ແລະ ເປີດພິທີຢ່າງເປັນທາງການ. ຫຼັງຈາກນັ້ນ, ຄະນະຈັດຕັ້ງພິທີກໍໄດ້ຜ່ານຂໍ້ຕົກລົງຂອງທ່ານຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ ສະບັບເລກທີ 16/ສທຂ ລົງວັນທີ 13 ມັງກອນ 2025 ວ່າດ້ວຍການອອກໃບຢັ້ງຢືນບ້ານສາທາລະນະສຸກແບບຢ່າງ ແລະ ຂໍ້ຕົກລົງຂອງທ່ານເຈົ້າເມືອງເມືອງຄຳ ແຂວງຊຽງຂວາງ ສະບັບເລກທີ 25/ມຂ ລົງວັນທີ 17 ມັງກອນ 2025 ວ່າດ້ວຍການຍ້ອງຍໍກົມກອງທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນວຽກງານຊຸມຊົນເປັນເຈົ້າການດ້ານສຸຂະອະນາໄມ, ສິ່ງແວດລ້ອມ. ໃຫ້ກຽດມອບໃບຢັ້ງຢືນ ແລະ ການຍ້ອງຍໍໂດຍທ່ານ ວັນໄຊ ອິນປັນຍາ ຮອງເຈົ້າເມືອງເມືອງຄຳ ຜູ້ຊີ້ນຳວຽກງານວັດທະນະທຳສັງຄົມ. ຈາກນັ້ນ, ທ່ານກໍໄດ້ປະກອບຄຳຄິດຄຳເຫັນ, ໃຫ້ຄຳໂອວາດແກ່ການຈັດຕັ້ງບ້ານ, ພໍ່ແມ່ປະຊາຊົນທັງສາມບ້ານທີ່ເຂົ້າຮ່ວມໃນພິທີດັ່ງກ່າວ. ຫຼັງຈາກສຳເລັດພິທີການ, ຄະນະຈັດຕັ້ງພິທີກໍໄດ້ຮຽນເຊີນການນຳ, ແຂກຖືກເຊີນ ພ້ອມທັງພໍ່ແມ່ປະຊາຊົນທັງສາມບ້ານ ຮ່ວມເປີດປ້າຍບ້ານສາທາລະນະສຸກແບບຢ່າງ ພ້ອມທັງຕີຄ້ອງເປີດປ້າຍຢ່າງເປັນທາງການ. ແລະ ຕອນທ້າຍກໍໄດ້ເຂົ້າຮ່ວມຮັບຊົມການສະແດງສິລະປະຂອງໜ່ວຍສິລະປະບ້ານສັນແຟນ, ບ້ານຫ້ວຍຫອນ ແລະ ບ້ານພູຫີນ ເມືອງຄຳ ແຂວງຊຽງຂວາງ.